ສະບາຍດີທຸກຄົນ ສະບາຍດີ. ຕອນນີ້ເຮົາຢູ່ປາກຊ່ອງເນາະ ແຕ່ວ່າອອກມາແຕ່ບ້ານວັນເສົານີ້. ຕອນນີ້ຢູ່ທີ່ບ້ານກົງຕູນ ເມືອງປາກຊ່ອງເນາະ. ເຮົາມາງານ ເປັນງານຄ້າຍໆຄືງານລ້ຽງ ປະມານງານລ້ຽງ ງານສຳມະນາ ປີລະເທື່ອ ເຂົາເຈົ້າຈັດສະເພາະຊາວສວນກາເຟທີ່ຢູ່ກັບບໍລິສັດໜຶ່ງເນາະ. ເຮົາເຂົ້າກັບບໍລິສັດສົມໄຊ ອາດຈະເປັນຊື້ປຸ໋ຍກັບບໍລິສັດນີ້ ແລ້ວກໍຂາຍກາເຟໃຫ້ກັບບໍລິສັດນີ້ເນາະ. ກໍຄ້າຍໆເປັນສະມາຊິກຫັ້ນແຫຼະ ການເຮັດສວນອັນນີ້ນຳກັນເນາະ. ມື້ນີ້ເຮົາມາກັບອ້າຍ ມາກັບອ້າຍເອື້ອຍເຮົາ ໃຜຢາກມາເບິ່ງວ່າງານເປັນຈັ່ງໃດເນາະ ແລ້ວກະ ແລະ ລັກສະນະງານອີ່ຫຍັງເປັນຈັ່ງໃດນີ້ເນາະ. ນີ້ຈະເປັນບໍລິສັດເຂົາເຈົ້າຮັບຊື້ກາເຟ ສ່ວນງານແມ່ນຢູ່ທາງນັ້ນເນາະ ໄປເບິ່ງນັ້ນ. ເທື່ອທຳອິດເນາະ ເຮົາເຄີຍມາງານຈັ່ງຊີ້ ເພາະວ່າອ້າຍເຮົາເນາະ ຄອບຄົວກໍເປັນສະມາຊິກຂອງອັນນີ້ແຫຼະ ບໍລິສັດນີ້ແຫຼະເນາະ ກໍໄດ້ມາຮ່ວມງານນຳ. ເຮົາກໍພໍດີຕິດມາກັບອ້າຍເນາະ ອ້າຍຊວນມາ ພໍດີມາເບິ່ງ. ກະອາກາດດີມື້ນີ້ ອາກາດດີ ອາກາດດີ. ມື້ວານມື້ຊືນນີ້ຝົນຢາກຕົກ ຕົກລິນແບບຕົກແດດບໍ່ອອກເນາະ ແຕ່ວ່າມື້ນີ້ແດດອອກແລ້ວ ກຳລັງຖືກແດດປາກຊ່ອງອີ່ຫຼີເນາະ ກຳລັງໄດ້ຖືກແດດມື້ນີ້ແຫຼະ. ມີຄົນລວຍໆເວີຍ. ໂອ້ ເປັນງານລ້ຽງເລີຍເນາະ ຄັນຊິວ່າກໍໄດ້. ແຂກໜ້າຈະມາຫຼາຍຢູ່ເດ້ນີ້ ສ່ຳງານດອງພຸ້ນເດ້ເນາະ. ເອົາລະ ອັນນີ້ກໍຈະເປັນງານສະມາຄົມກາເຟເນາະ ກໍຊິຈັດຂຶ້ນຢູ່ທີ່ບໍລິສັດສົມໄຊເນາະ. ອັນນີ້ກໍຊິເປັນອ້າຍເຮົາເອງເນາະ ກໍເອົາຮູບພອກຮູບພາບຜູ້ທີ່ເຂົ້າຮ່ວມໂຄງການເນາະ. ນີ້ ເຂົ້າສາຍສະອາດບ້ານຫ້ວຍເຕົ່າ ເພິ່ນວ່າ. ເອົ້າ ກໍຍ່າງເຂົ້າງອກເຂົ້າງານແລ້ວເນາະ ເຮົາກໍເລີ່ມຫິວແລ້ວ. ໂອ້ຍ ງານກໍປານງານດອງພຸ້ນແລ້ວເນາະ ແຂກຄົນນີ້ກໍວ່າຫຼາຍ ໂຕະຕັ່ງເຕັນນີ້ກໍຄົບຊຸດ ພໍ່ແມ່ພີ່ນ້ອງເອີຍ. ນີ້ເພິ່ນວ່າມາຖ່າຍ ອ້າຍ ຢ່າຖ່າຍ ຢ່າຖ່າຍ ເພິ່ນວ່າເນາະ. ຢ່າຊິຖ່າຍ ກູບອກວ່າຢ່າໃຫ້ຖ່າຍເນາະ. ບໍ່ສົນເລີຍ ຕາກ້ອງນີ້ເອົາກ້ອງຈີ້ໃສ່ເລີຍ ຈີ້ເພິ່ນວ່າ ໂອ້ຍ ຂ້ອຍກໍບໍ່ຖ່າຍກັນເດ້ ຂ້ອຍກໍບໍ່ຖ່າຍກັນ ເພິ່ນວ່າເນາະ. ເອົ້າ ເພິ່ນກໍມີກະທອກ ມີກະທິເນາະ. ນີ້ກໍເປັນເສັ້ນໝີ່ເນາະ ເສັ້ນເຝີຫັ້ນແຫຼະ ຄັນຊິວ່າກໍໄດ້ເນາະ. ອັນນີ້ເປັນໝີ່ກະທິ ເປັນນ້ຳກະທິມັນເນາະ. ອັນນີ້ກໍເປັນປາປ່ຽວຫວານ ເອົາປານິນມາທອດໃຫ້ມັນແຫ້ມໆ ແລ້ວກໍໂຮຍໃສ່ ໂຮຍໃສ່ເນາະ ກໍເລີຍກາຍເປັນປາປ່ຽວຫວານເນາະ. ທາງນີ້ກໍເສີບ ເສີບ ຢາກໄດ້ຫຍັງບອກໄດ້ຕື່ມເດີເອື້ອຍເດີ ເພິ່ນວ່າ. ອັນນີ້ກໍເປັນງານ ສ່ຳວ່າລຶ້ງເຄີຍເນາະ ມາຄູ່ປີຄູ່ປີ. ເອົ້າ ໂຄສົກກໍກິນໝີ່ກະທິເນາະ ຫິວເຂົ້າເດ້ ຕອນສວຍແລ້ວເນາະ ໝີ່ກະທິ. ອ້າວ ກ່ຽວໆໃສ່ ມາເບິ່ງທາງນີ້ ໂອ້ຍ ຕັກເອົາ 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 ໂຄສົກກໍກິນເອົາ ກິນເອົາ ກິນເອົາເລີຍເນາະ. ວຸ່ນວາຍແລ້ວ ມາກິນເນາະ ບໍ່ໄດ້ມາເບິ່ງເດ້ເນາະ ກິນໃສ່ ກິນໃສ່. ອັນນີ້ມາເບິ່ງ ໂອ້ຍ ອັນນີ້ເປັນຕາຊິງເດີ ພໍ່ແມ່ພີ່ນ້ອງເອີຍ ເປັນຕາຊັງເນາະ ໄວ້ຕິດ ຍາມມາເກັບກາເຟ ຂາຍກາເຟນີ້ ໂອ້ຍ ເພິ່ນຊິຕິດລົດເປັນຄັນແບບນີ້ໄດ໋ ບໍ່ໄດ້ມາຕິດເທື່ອລະໂລໄດ໋ເນາະ. ເອົານ້ຳໜັກລົດມາຫັກລົບກັນເນາະ ນ້ຳໜັກລົດນີ້ກໍອອກມາເປັນນ້ຳໜັກກິໂລກາເຟເນາະ ຫຼັງຈາກທີ່ອອກມາເນາະ. ນີ້ກໍຊິເປັນທະນາຄານ ເພິ່ນວ່າມາເປີດບັນຊີ ມາເປີດບັນຊີເດີອ້າຍ ເປີດບັນຊີ ເປີດບັນຊີ ເພິ່ນວ່າເນາະ. ອັນນີ້ກໍຊິເປັນກາເຟໝາກດິບເນາະ ຫຼືວ່າກາເຟໝາກແດງເນາະ ສົດໆ ທີ່ປະຊາຊົນເອົາມາຂາຍບໍລິສັດເນາະ ເພິ່ນກໍຈະເອົາມາຂາຍໃສ່ລົດຈັ່ງຊີ້ເນາະ ກະຖ້າລຽນຄິວເນາະ ມາຖອກອຶລົງນີ້ເນາະ ລົດແທັກເຕີກໍບູ ຍູ້ເຂົ້າ ຍູ້ເຂົ້າຈັ່ງຊີ້ເນາະ. ແລ້ວມັນກໍມີສາຍພານດຶງໄປ ແລ້ວກໍໄປສີເນາະ ໃສ່ລະບົບອໍໂຕ້ເນາະ ລະບົບນະ ນີ້ເນາະ. ນີ້ກໍຊິເປັນສາຍພານດຶງໄປອືດໆໆໆເຂົ້າໄປນີ້ ມັນກໍຫຍ້ຳໆໆໆ ມັນກໍບົດ ບົດແລ້ວມັນກໍອອກມາເປັນໃນເປັນໜ່ວຍເນາະ. ໂອ້ຍ ຊາມໄດ້ກິນກາເຟໃນຈອກນີ້ກໍຫຼາຍຂັ້ນຫຼາຍຕອນນຳ ພໍ່ແມ່ພີ່ນ້ອງເອີຍເນາະ. ນີ້ກໍເປັນກາເຟ ນີ້ຄັບ ໂຄສົກພາມາເບິ່ງໃກ້ໆນີ້ເນາະ. ໂອ້ ໝາກດອກໝາກແດງຢູ່ໃນນີ້ເບິດເນາະ ຖືວ່າຊິເລືອກເກັບແຕ່ໝາກແດງໆເອົາມາຂາຍເນາະ ມັນຈັ່ງໄດ້ຄຸນນະພາບ ເພິ່ນວ່າເນາະ. ອັນນີ້ກໍເປັນກາເຟໃນລົດນີ້ ເຂົາຊິທໍ່ຊິເທກັນມາແບບນີ້ເດ້ ພໍ່ແມ່ພີ່ນ້ອງເອີຍເນາະ ຊິເທກັນໃສ່ລົດແບບນີ້ມາເນາະ. ເອົ້າ ຕໍ່ໄປກໍຊິເປັນພິທີ ຮັບລາງວັນ ເພິ່ນວ່າ. ໂອ້ຍ ເຮັດສວນກໍມີລາງວອກລາງວັນໄດ໋ເນາະ ທາງສະມາຄົມເພິ່ນນີ້ກໍໄດ້. ເປັນໃຜສວນງາມກໍ ຕົບມື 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 ເປີດງານ ເປີດງານ ເພິ່ນວ່າ ເນາະ. ພາກັນເປີດງານ ເປີດພິທອກພິທີແລ້ວ ຈັກໜ້ອຍກໍຊິໄດ້ກະກຽມແລ້ວເນາະ. ອັນນີ້ກໍເປັນລຸງເນາະ ມືຊ້າຍມືນີ້ກໍລຸງ ນີ້ກໍນ້າບ່າວ ນີ້ກໍອ້າຍ ອ້າຍໂຄສົກເອງເນາະ ເນາະ. ນີ້ກໍໃຜທີ່ວ່າສວນງາມ ຜົນຜະລິດຫຼາຍເນາະ ກໍໄດ້ໃບຍ້ອງຍໍເນາະ ໃບຊົມເຊີຍ ຊົມເຊີຍ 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 ຊົມເຊີຍເນາະ ຊົມເຊີຍ ຊົມເຊີຍ ກໍຊົມເຊີຍໄປເນາະ. ເອົາເນາະ ທາງນີ້ກໍ ສະບາຍດີເດີ ຂ້ອຍຍ່າງ ຂ້ອຍເຂົ້ານຳແດ່ ຂ້ອຍເຂົ້ານຳແດ່ເນາະ ເຂົ້າໄປເນາະ. ຫຼັງຈາກນັ້ນກໍຕົບມືອີກ ຊົມເຊີຍ ຊົມເຊີຍ ຊົມເຊີຍ. ເອົ້າ ປານໃດຊິໄດ້ເລີ່ມເນາະ ປານໃດຊິໄດ້ເລີ່ມ. ຄັກເດ້ສວນເພິ່ນນີ້ ຄັກ ຄັກ. ທາງນັ້ນ ສວນເພິ່ນນີ້ຢາກວ່າໄດ້ຫຼາຍກວ່າໝູ່ເນາະ ໄດ້ອັນດັບທີໜຶ່ງ ໄດ້ເງິນໂບນັດນີ້ກໍຫຼາຍເນາະ. ຂອບໃຈ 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 ຂອບໃຈເນາະ ລຸງເຮົາກໍໄດ້ເນາະ. ແລ້ວຕໍ່ໄປກໍເປັນທາງນ້າບ່າວເນາະ ນ້າບ່າວນີ້ກໍ ໂອ້ຍ ຮັບໃຊ່ວ່າແມ່ນຊື່ຂ້ອຍຢູ່ບໍ່? ຄັນບໍ່ແມ່ນຂ້ອຍບໍ່ເອົາໃດ ເນາະ. ຊື່ເຈົ້ານີ້ແຫຼະ ຖ່າຍຮູບ ຖ່າຍຮູບ ໜຶ່ງ ສອງ ຖ່າຍໄດ້ແລ້ວບໍ່? ໄດ້ແລ້ວບໍ່? ຖ່າຍໃໝ່ບໍ່? ຖ່າຍໃໝ່ ມາຖ່າຍໃໝ່ ເນາະ ເນາະ. ທາງອ້າຍເຮົາກໍ ເອົ້າ ຫາທີ່ຂ້ອຍແລ້ວບໍ່? ເນາະ ຮັບ ຮັບ ເອົາເດີ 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 ຍົກໂປ້ ຍົກໂປ້ ຄັກລະຄັກ ຖືກຊື່ຂ້ອຍແລ້ວບໍ່? ໂອ້ຍເນາະ ພາກສຽງກໍສຽງລົດ ສຽງລົດອີແຕນກໍດັງຕົງແຕງ ຕົງແຕງ ຕົງແຕງຢູ່ເນາະ. ເອົ້າ ກໍຊ່າງມັນ ຄືວ່າເປັນຟີລທຳມະຊາດ ພໍ່ແມ່ພີ່ນ້ອງເອີຍເນາະ. ຕໍ່ໄປກໍ ຂອງເຈົ້າບໍ່? ຕໍ່ໄປເນາະ ບ້ານໃດ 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 ວ່ານີ້ເນາະ. 2 ປີຊ້ອນເດ້ຫຼານ 2 ປີຊ້ອນ ລາງວັນ 2 ປີຊ້ອນ ເພິ່ນວ່າ ເນາະ ເນາະ. ນີ້ກໍເປັນບໍລິສັດສົມໄຊຈະເລີນການກະເສດເນາະ ບໍລິສັດສົ່ງເສີມການກະເສດ ເພິ່ນວ່າເນາະ. ເອົ້າ ໂຄສົກກໍຢູ່ໄປຢູ່ມາກໍໄດ້ມາຮັບໃບຍ້ອງຍອກຍ້ອງຍໍນຳເຂົາເນາະ ມາຮັບແທນອ້າຍ ອ້າຍເພິ່ນຫິວນອນເນາະ ໄປນອນກ່ອນ. ໄດ້ 1,584,000 ກີບເນາະ. ໂອ້ຍ ທາງເຈ້ເພິ່ນກໍໂຊເດ້ ເພິ່ນວ່າເພິ່ນກໍໄດ້ຫຼາຍຄືກັນເນາະ ກໍເປັນເງິນໂບນັດ ຄັນຊິວ່າກໍໄດ້ເນາະ. ກໍເບິດສ່ຳນີ້ແຫຼະເນາະ ງານເຮົາກໍໄດ້. ດຽວໄປເລາະຕະຫຼາດບາດນີ້ ຕະຫຼາດປາກຊ່ອງເນາະ. ຕອນນີ້ມາຕະຫຼາດ ແວະຕະຫຼາດປາກຊ່ອງ. ປົກກະຕິເດ້ ຂີ້ຕອກຂີ້ຕົມນີ້ເປັນເລື່ອງປົກກະຕິ ເພາະນີ້ຄືປາກຊ່ອງ. ຕອນນັ້ນເຮົາມາຂັບຟູດແພນດ້າຢູ່ປາກຊ່ອງນີ້ແຫຼະເນາະ ຂັບຢູ່ໃນເມືອງນີ້ແຫຼະ. ປາກຊ່ອງ ປາກຊ່ອງ ສອບຂ່າວແບບບໍ່ແມ່ນສອບໝູ່ກໍມີນະ ສອບແບບໃດ? ໃຫຍ່ເດ້ ຕະຫຼາດປາກຊ່ອງໃຫຍ່ເຕີບເດ້. ເມືອແລ້ວບໍ່? ແວ່ຄືກັນແລ້ວນີ້ເນາະ ຂາຍນັ້ນຂາຍນີ້ ຕອກເຕົ່າ. ສ່ວນຫຼາຍກໍເສື້ອກັນໜາວເນາະ ປາກຊ່ອງນີ້ຊິຮິດ ເສື້ອກັນໜາວນີ້ຂາດບໍ່ໄດ້ ຄົນຕ້ອງນຸ່ງ. ມີຫຼາກຫຼາຍແບບ ເສື້ອກັນໜາວນີ້ຂາຍຫຼາຍດີເດ້ ປາກຊ່ອງ ຫຼາຍກວ່າບ່ອນອື່ນ. ຜູ້ສາວ ສາວປາກຊ່ອງ ສາວ ສາວອາຍກ້ອງ. ເປົາເນາະ ເປົາລຸຍກໍມີ ມີເກີບເນາະ. ປາກຊ່ອງຂາດເກີບໂບກບໍ່ໄດ້ ເພາະວ່າເຂົາເຈົ້າໄປສວນເດ້. ເກີບໂບກມີຫຼາຍແບບ ແບບແຂງແບບອ່ອນ ເດັກນ້ອຍກໍມີ ນີ້ຂອງເດັກນ້ອຍ ຂອງເບບີເນາະ. ມານີ້ ເລາະເຂົ້າໂຊນຂາຍເຝີ ຂາຍເຂົ້າປຽກ. ຮ້ານເຝີນີ້ຫຼາຍເນາະ ຮ້ານເຝີ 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 ນີ້ກໍຮ້ານເຝີ. ບໍ່ໄດ້ມາຕັ້ງແຕ່ໃນປີກາຍ ມາລ່າສຸດກໍຕັ້ງແຕ່ປີກາຍແລ້ວເນາະ ມາກັບອ້າຍ ໄປແວ່ຊື້ປຸ໋ຍ ແວ່ຊື້ປຸ໋ຍ ແລ້ວກໍມາແວ່ຕະຫຼາດໜ້ອຍໜຶ່ງ ກະຄືເກົ່າ ບໍ່ມີຫຍັງປ່ຽນ ຄືເກົ່າຄືເດີມ. ຮ້ານຂາຍຄຳເນາະ ມີປ້ອງກັນຫຼວງຫຼາຍ. ຊື້ນ້ຳຫົວເສືອໃຫຍ່ແດ່ ສາມແພັກ. ເອົາຈັກແພັກເດ? ສາມແພັກ. ສາມແພັກເນາະ. ແມ່ນໆ. ຜູ້ໃດຊື້ອັນນັ້ນນະ ດຽວຊິພາໄປເລາະອັນນັ້ນກ່ອນເນາະ. ອ້າວ ເຈີອີກແລ້ວນີ້ ເຈີອີກແລ້ວ ຜູ້ສາວນ້ອຍ. ເບື້ອງນີ້ເປັນເບື້ອງຂາຍອັນ ຂາຍຂອງກິນເນາະ ເບື້ອງລຸ່ມ ໝາກໄມ້ ຂາຍຜັກ ຂາຍໝາກໄມ້ ຂາຍຜັກ. ຜັກຫຍ້ານີ້ຢູ່ປາກຊ່ອງເລີຍເນາະ ຕົ້ນຕຳລັບນີ້ປາກຊ່ອງໂລດ ບໍ່ຕ້ອງຄິດຍາກເນາະ. ຊ່ວງນີ້ນີ້ຂາຍເຫັດຂາຍຫຍັງ ມີເຫັດ ໝາກເຜັດສົດໆ ປາສົດໆ ສົດເຜັດ ປູປາເນາະ ມັນຢູ່ໃນນີ້ເບິດ. ນີ້ ສະເວີ ສະເວີນີ້ເຂົາເອີ້ນໝາກຊູ ໝາກຊູ. ປາ ມາໃຫຍ່ແທ້ເນາະ ມີຫຍັງຫຼາຍເນາະ. ພາເລາະຕະຫຼາດປາກຊ່ອງເຮົາ ເປັນຈັ່ງຊີ້. ເບິດແລ້ວເນາະ ຫາຊື້ຫຍັງກິນກ່ອນ ຫິວ ຮູ້ສຶກຫິວໆ. ທ້ວງວ່າຝຣັ່ງ ທ້ວງວ່າຝຣັ່ງ ຝຣັ່ງຜົມບົວເນາະ ເລີຍທ້ວງເຮົາ. ໂອ້ ໝໍຝຣັ່ງນີ້ວ່າຊັ້ນ. ອັນ ໂອນໄດ້ບໍ່? ຮ້ານນີ້ໂອນໄດ້ບໍ່? ໂອນໄດ້ບໍ່? ເຮົາບໍ່ມີເງິນສົດ ຢາກຊື້ຂະໜົມ. ໄດ້ ໄດ້. ໂອນໄດ້ບໍ່? ໄດ້ ໄດ້. ເອົາໄດ້ບໍ່? ຂາຍຈັ່ງໃດເອື້ອຍ? ຫ້າກ້ອນ 10 ພັນ. ເອົາ 10 ກ້ອນ. ໂດຍ ຊື້ນົມຄົກນະ. ນົມຄົກ ນົມຄົກ. ຖາມກ່ອນເນາະ ບໍ່ຄ່ອຍໄດ້ຖືເງິນສົດ. ໄດ້ ໄດ້. ເທົ່າໃດເກາະ? 20 ພັນ. ເອົາ ສົ່ງອາກາເຕ້ມາໃຫ້ແດງ. ໂດຍ ໂດຍ ໃຈເດີ. ໂດຍ ຂອບໃຈ. ຊື້ຂະໜົມຄົກ ດຽວຈັກໜ່ອຍຈັ່ງຄ່ອຍກິນເນາະ ຄ່ອຍກິນ. ຂາຍໄມ້ຫຍັງເດີ? ຕົວນີ້ 2015. ຕົວນີ້ສຸກແລ້ວເນາະ. ຂາຍໄມ້ຈັ່ງໃດຕົວນີ້? ບໍ່ ແຍກແຈ່ວ. ຊື້ລູກຊີ້ນກັນເນາະ ລູກຊີ້ນໜຶ່ງ. ເມືອໃຫ້ຫຼານ. ນີ້ຄືຕະຫຼາດປາກຊ່ອງ. ຊື້ໝາກໄມ້ກັບອັນຂະໜົມອີ່ຫຍັງໜຶ່ງເນາະ ເມືອໃຫ້ຫຼານ ແລ້ວກະໃຫ້ແມ່ແດ່ ເມືອແວ່ໃຫ້ແມ່ແດ່ເນາະ. ດຽວຊິເດີນທາງກັບບ້ານເນາະ ໄປສວນຕໍ່.